ອ້າຍໆ ຈອດກ່ອນ ນີ້ໆ ເອົ້າ ນີ້ ຈອດໃສ ໄປໃສ? ນີ້ໆ ໆ ນີ້ຄືຫຍັງ? ດິນຍ່າເຮົາແບ່ງໃຫ້ ເພິ່ນວ່າເຂົາຊິຍໍເຮືອນຍໍຊານ ນີ້ມີສຽງນ້ອຍໆນີ້. ເອົ້າ ຊ່າງວ່າແທ້. ເພິ່ນບອກ ຄັນຊິຍໍເຮືອນຍໍຊານ ເພິ່ນບອກ ດິນຍ່າ. ໂອເຄ ໂອເຄ ເບິ່ງ ເບິ່ງ ອ້າຍລະງົງແລ້ວບັດນີ້ ກຳລັງວ່າຊິມາສົ່ງນ້ອງເພິ່ນ ຢູ່ນີ້ບໍ່? ອ້າຍນີ້ ເພິ່ນວ່າຄັນຊິຍໍເຮືອນຍໍຊານ ຍ່າຊິປັນໃຫ້ ເພິ່ນວ່າ. ຄວາມໝາຍວ່າ ທາງຍ່າເຈົ້າເພິ່ນເຫັນທີມງານຊຸມອ້າຍມາຊ່ອຍເລີຍ. ໂດຍ. ເພິ່ນວ່າ ໂດຍ ຖ້າເພິ່ນຊົດຊ່ອຍ ເພິ່ນວ່າ ດິນອັນນີ້ເພິ່ນຍົກໃຫ້ເລີຍ. ໂດຍ ໃຫ້ທັງພໍ່ເຈົ້າ. ໂດຍ. ກໍແມ່ນວ່າ ອັນ ຍົກຢູ່ນີ້ ຕິດທາງນີ້ເລີຍຕິ? ໂດຍ. ດິນໂຕໃດ ໝ່ອງໃດນະ? ໝ່ອງນີ້ ໝ່ອງນີ້. ໝ່ອງກົກຂາມນີ້? ໂດຍ ກົກຂາມ ໝ່ອງນີ້ກໍໄດ້ ນີ້ກໍໄດ້ ເພິ່ນວ່າ ເພິ່ນແບ່ງໃຫ້ພໍ່ເຮົາບໍ? ເພິ່ນວ່າ ໄຮ່ໃດ ໄຮ່ນີ້ບໍ? ໂດຍ ນີ້ສອງໄຮ່. ຈັກໄຮ່? ໜຶ່ງ ສອງ ສາມ ຫົກໄຮ່. ແມ່ນໄຮ່ເປັນພູດຂອງພໍ່ເຈົ້າເບິດເລີຍ? ໂດຍ. ຫາກະຊິຮູ້ໄດ້ນີ້ພີ່ນ້ອງເອີຍ ກະໄຄແຫຼະ ມີດິນຢູ່ນີ້ຢູ່. ເພິ່ນຫາກະບອກ ພໍ່ຫາກະບອກ ເພິ່ນເຫັນຊຸມອ້າຍເຂົ້າໄປເດ້ ເພິ່ນວ່າ ຄັນຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍ ຄັນເຈົ້າບໍ່ມີດິນ ດຽວຍ່າຊິແບ່ງໃຫ້ ເພິ່ນນະ. ໂອເຄ ໄຮ່ນີ້ເລີຍ. ໂດຍ. ທະລຸອອກໄປນະເປັນທາງຢາງເລີຍໄດ໋. ຕົກໃຈ ໂອ້ຍ ເບິ່ງ ໄປໃສ? ສະບາຍດີ. ເມືອກັບໃຜລະ? ເມືອຜູ້ດຽວ. ເອົາແລ້ວ ໄປ ຊັ້ນຂຶ້ນລົດອ້າຍຊິມາສົ່ງ. ເມືອຫຍັງບ້ານ? ເມືອນອນບ້ານບໍ່? ໂດຍ ເມືອບຸນ ຫຼິ້ນບຸນ. ເມືອຫຼິ້ນບຸນ. ໂດຍ. ເວົ້າໄປແຕ່ມ່ວນ. ເຮີ້ຍໆ ຂຶ້ນມາໂລດ ຂຶ້ນທາງຫຼັງ ຈະເປີດທາງຫຼັງໂລດ. ເອົາແລ້ວ ພີ່ນ້ອງ ຂຶ້ນມາ ຂຶ້ນມາ ຊິມືດແລ້ວເດ້ ພີ່ນ້ອງເອີຍ. ຊິພົກ power bank ນຳ ຫິ້ວຂະໜົມນຳ. ໂດຍ ເມືອ ວ່າຊິເມືອໃສ່ບາດມື້. ມີບຸນບໍ່ລະ? ໂດຍ. ບຸນຫຍັງຢູ່ບ້ານ? ບຸນເດືອນສາມ. ເອົ້າ ພີ່ນ້ອງເອີຍ ທັກທາຍສະບາຍດີກັນຍາມຄ່ຳ ພໍດີບ່າວລີກຳລັງຊິຂັບລົດອອກເມືອ ແລ້ວບັດນ້ອງເພິ່ນກຳລັງຊິເຂົ້າບ້ານວ່າຊັ້ນ ຍ່າງຕົກເຕັກ ຕົກເຕັກ ຕົກເຕັກ ເມືອປົກໄກເຕີບເດ້ນີ້ເຮີ້ຍ. ເມືອພັດເມືອຜູ້ດຽວ ທາງນີ້ແຕ່ວ່າຕ້ອງຍ່າງໄປຂາຍຂຽດກໍໄດ້. ໂດຍ. ແລ້ວກໍທາງນີ້ແຫຼະທີ່ນ້ອງເພິ່ນມາຫາບ່າວລີ ບໍ່ແມ່ນມາຫາບ່າວລີຕິ ທີ່ບ່າວລີເຈີເພິ່ນມື້ແລກ ແລ້ວນ້ອງເພິ່ນຍ່າງມາ ກໍຊິມືດໆປະມານນີ້ແຫຼະ ມື້ນັ້ນກໍໄດ້ ເພິ່ນຍ່າງມາ. ບຸນເດືອນສາມ ກໍໜ້າຊິແມ່ນບຸນກອງເຂົ້າ ບ້ານເຮົາກໍໄດ້. ໂດຍ. ບຸນກອງເຂົ້າ ບຸນເດືອນສາມ ພີ່ນ້ອງເອີຍ. ໂອເຄ ມາ ດຽວຊິຮັບນາງນ້ອຍເມືອນຳເລີຍພີ່ນ້ອງ ແຕ່ວ່າບ່າວລີຊິແວະອີກບ້ານໜຶ່ງ ບ້ານນ້ອງລີນີ້ ເຮັດຈັ່ງໃດເດ້ບາດນີ້. ອ້າຍຊິຈອດໃຫ້ເຈົ້າລົງຢູ່ໃສ ຫຼືວ່າແນວໃດ ມັນຊິນັ້ນບໍ່ບາດ. ກຳລັງອອກແຕ່ນານາງນ້ອຍນີ້ແຫຼະພີ່ນ້ອງເອີຍ ແລະນ້ອງເພິ່ນກຳລັງຍ່າງແຕກໆເມືອເຮືອນເລີຍວ່າຊັ້ນ. ເອົ້າ ມີບຸນວ່າຊັ້ນດອກມື້ນີ້. ໂດຍ. ບຸນກອງເຂົ້າ. ເອົາໄມ ເອົາໄມໃສ່ເດ້ ມັນຈັ່ງໄດ້ຍິນ. ມື້ກ່ອນນະເຫັນເຈົ້າເມືອນຳເຂົາບ່າວແສນບໍ່? ໂດຍ ແມ່ນແຫຼະ ເມືອສັດໝາກປຸງ ບຸນມາຜ້າປ່າມາແຕ່ວຽງ. ມີບຸນຜ້າປ່າ. ໂດຍ. ອັນນັ້ນກໍໄດ້. ພໍດີແຫ່ຜ້າປ່າເລີຍ ເມືອມື້ນັ້ນ ແຫ່ຜ້າປ່າ ຍຸກຍັກ ຍຸກຍັກ ຍຸກຍັກ. ເມືອນອນຢູ່ເຮືອນແມ່ເຖົ້າບໍ່ລະ? ໂດຍ. ຈັກຢູ່ໝ່ອງໃດເຮືອນແມ່ເຖົ້າເພິ່ນກໍໄດ້ບາດ. ບ່າວລີກຳລັງຊິແວ່ໄປຫານ້ອງລີ ຢູ່ບ້ານນາຄຳໃຕ້ນີ້ ແຕ່ວ່ານ້ອງເພິ່ນໄປຊິເມືອອີກບ້ານໜຶ່ງນະ. ໂດຍ ຄວາມໝາຍວ່າບ່າວລີກໍຟ້າວໜ້ອຍໜຶ່ງ ຊິແວ່ໄປຫານ້ອງເພິ່ນ ຢ້ານມັນມືດກ່ອນ. ຄັນວ່າຊິໄປສົ່ງນ້ອງນ້ອຍກ່ອນກະ ເບິ່ງກ່ອນເດີ ດຽວພິຈາລະນາເບິ່ງກ່ອນ. ເຈົ້າຟ້າວຢູ່ບໍ່ຊັ້ນລະ? ບໍ່. ກໍບໍ່ຟ້າວປານໃດ. ໂດຍ. ນີ້ເດ້ ພີ່ນ້ອງເບິ່ງກ່ອນ ຊິປະມານນີ້ແຫຼະ ທາງເມືອເຮືອນນ້ອງເພິ່ນ ຍ່າງລັດທົ່ງນີ້ແຫຼະເມືອ. ໂດຍ. ແບບນີ້ ຍ່າງລັດທາງທົ່ງນີ້ເມືອນີ້ປະມານ ຈັກຊິວ່າຈັ່ງໃດ ໜຶ່ງ ສອງ ສາມ ປະມານ 3 ຫຼັກ 3 ຫຼັກໄປ 4 ຫຼັກໄປ ຈັກເພິ່ນຍ່າງມາຮອດໃນບ້ານນ້ອງເພິ່ນອີກນະ ຕ້ອງລັດນີ້ເມືອ. ເຮົາເມືອ ຄັນເມືອຊິບໍ່ພ້າວນີ້ກໍ 2 ຊົ່ວໂມງ. ອັນພ້າວແລ້ວບໍ່ 2 ຊົ່ວໂມງນະ? ໂດຍ. ປາດໂທ້ ພິລຶກພິລື. ຍ່າງເມືອ ຂະໜາດເມືອທາງລັດນະ ເຮົາເມືອທາງທົ່ງນາເຂົາ ເຮົາບໍ່ໄດ້ເມືອທາງໃຫຍ່. ບໍ່ໄດ້ເມືອຕາມນີ້ບໍ່? ຄັນເຈົ້າຍ່າງ ກໍຍ່າງຕາມນີ້ໄດ້ບໍ່? ໂດຍ ແມ່ນແຫຼະ. ມັນກໍມືດຢູ່ເດ້ ອ້າຍວ່າມັນຊິບໍ່ເປັນຕາຢ້ານກະໂທບໍ່? ຢ້ານຄືກັນ ເນາະ ຜູ້ຍິງຊ້ຳບາດນີ້. ໂດຍ. ແມ່ລາວຫັ້ນເມືອກ່ອນແລ້ວ ແມ່ນ້ອງຫຼ້າເພິ່ນນະ ເມືອນັ້ນເດ້ ເມືອຕຽມເຄື່ອງຕຽມຂອງກ່ອນແລ້ວວ່າຊັ້ນ. ໂດຍ. ນີ້ແຮງມື້ບຸນຊ້ຳ ພວກໄວລຸ້ນເຂົາຊ້ຳ. ກໍບໍ່ໄດ້ມີຂ່າວປານໃດຕິ? ບໍ່. ໃນບ້ານນີ້ກໍໄດ້ ຜູ້ບ່າວລັດຜູ້ສາວນັ້ນໂນ່ນນີ້ກໍບໍ່ໄດ້ມີຕິ? ມີຄືກັນ. ເອົ້າ ມີບ້ານເຮົາແຫຼະ. ເຫັນບໍ່ ຕອນນັ້ນອ້າຍໄດ້ຍິນບໍ່ ເຂົາເຈົ້ານະ ນ້າບ່າວຂ້າຫຼານຫະ. ເອົ້າ ອ້າຍເຫັນຂ່າວບໍ່? ເວົ້າໄປໃນບ້ານນີ້ ຢູ່ບ້ານນາແພກນ້ອຍເດ້. ແຕ່ດົນແລ້ວ. ໂດຍ. ບ້ານເຮົາກໍມີຄືກັນເດ້ ເຮົາກໍຍັງຄິດຢ້ານຢູ່. ຄວາມໝາຍວ່ານ້ອງເພິ່ນຍ່າງນີ້ກໍຕັ້ງແຕ່ໃດແຕ່ໄລແລ້ວແຫຼະ ກໍສະໄໝຄືຊ່ວງບ່າວລີກັບບ່າວຕຽງຢູ່ນາປ່າ ຢູ່ນາ ເອີ້ນນາປາແກທາງນັ້ນແຕ່ກ່ອນ ຢູ່ນາປາແກແຫຼະ. ອັນນີ້ແຫຼະ ທາງບ່າວລີໄດ້ນາໃກ້ບ້ານກໍໄຄແດ່. ອັນນີ້ກໍນ້ອງເພິ່ນນີ້ກໍຖືວ່ານາໃກ້ບ້ານນີ້ເນາະຫຼະເນາະ. ໂດຍ ໃກ້ຢູ່ ແຕ່ກໍຍັງບໍ່ໃກ້ພໍພິລຶກ. ໂດຍ. ຄັນໃກ້ນີ້ຊິແຖວນາແມ່ນ້ອງເບິ້ນນ້ອງຫຍັງຫັ້ນ ເບິ່ງຊົງ ຄັນວ່າໃກ້ເດ້. ແມ່ນແຫຼະ. ອັນນີ້ກໍໄກເຕີບຢູ່ ແຕ່ວ່າມັນຍັງບໍ່ເຖິງກັບວ່າໄກພິລຶກນະ. ເປັນຈັ່ງໃດ ຕອນນີ້ 6 ໂມງ 8 ນາທີ ຄັນເຈົ້າຍ່າງໄດ້ວ່າປະມານກໍມໍ່ໆ 7 ໂມງພຸ້ນແຫຼະເນາະ. 8 ໂມງ. ບໍ່ວ່າດອກ. ອີ່ຫຼີ. ຖ້າຍ່າງບໍ່ໄດ້ໄວເດ້. ຂາມັນສັ່ນໆນະບໍ່? ໂອ້ຍ ເມື່ອຍ ຂະໜາດລົດບ່າວລີແລ່ນ ມັນແລ່ນໄວບໍ່ໄດ້. ໂດຍ. ຕ້ອງຄ່ອຍແລ່ນນະພີ່ນ້ອງ ຕ້ອງຊຶກຊັກ ຊຶກຊັກ ຊຶກຊັກໜ້ອຍໜຶ່ງ. ຊ່ວງແລງທາງອ້າຍໆເພິ່ນກໍເມືອເບິດແລ້ວ ອອກເມືອເບິດແລ້ວ ທາງນ້ອງນິວ ນ້ອງຫຍັງ ຕານິວກໍມາ ເຂົ້າມາຫາຕິມື້ນີ້? ເຂົ້າ ເຂົ້າມາຫາຢູ່ເນາະ. ໂດຍ. ຫຼາຍຄົນກໍຄືຊິຢາກເຫັນເຮືອນພໍ່ເຖົ້າແມ່ເຖົ້າ. ໂດຍ ທາງນ້ອງເພິ່ນ ເຮືອນທີ່ນ້ອງເພິ່ນນອນຫັ້ນນະ. ໂດຍ ຍັງບໍ່ທັນມີໃຜຖ່າຍຄລິບໃຫ້ເຫັນຈັກເທື່ອແມ່ນບໍ່? ຍັງ. ຍັງຢູ່ໄດ໋ບາດນີ້. ແຕ່ຖ່າຍຄລິບໄດ້ບໍ່? ໄດ້ ຄັນອ້າຍຊິເມືອມື້ນີ້ກໍໄດ້ ບໍ່ໄດ້ເມືອສົ່ງເຮົາເລີຍ. ເມືອໄດ້ຕິ. ພໍ່ເຖົ້າເຈົ້າບໍ່ຢູ່ເຮືອນ? ພໍ່ເຖົ້າ ແມ່ເຖົ້າ. ຢູ່ລະຫວ່າງໃດ? ເຈົ້າລອງເວົ້າເບິ່ງດູ. ເຮືອນຫາຫະ. ເລື່ອງ ມີທາງເຂົ້າໄປແລ້ວມັນຊິມີກົກກະຖິນແຫຼະ ພີ້ ລ້ຽວມັນທາງພີ້ ແລ້ວກະເຮືອນນັ້ນຊິຢູ່ຂ້າງນີ້ ຂ້າງນີ້. ອັນເບິ່ງ ອ້າຍຊິເວົ້າ ຈັກເຮືອນນ້ອງໂມເກົ່າຫັ້ນ ຈັກແລ້ວຫວາ? ຮູ້ຈັກຢູ່. ເລີຍໄປຫັ້ນບໍ່? ໂດຍ. ເລີຍເຂົ້າໄປໃນພຸ້ນອີກ. ໂດຍ ມັນຊິມີທາງໃຫຍ່ເດ້ ເຂົ້າໄປ ມັນຊິມີທາງແຍກດອກ. ເລີຍ ລ້ຽວຝັ່ງພີ້. ໂດຍ ແມ່ນແຫຼະ. ແລ້ວເຮືອນແມ່ເຖົ້າເຮົາຊິມີກົກໝາກຍົມ ແລ້ວກໍມີນ້ຳສ້າງເດ້ ແຄມທາງເລີຍ. ຢູ່ແປະທາງເລີຍ. ໂດຍ ແລ້ວກະ ມີຫ້ອງນ້ຳ. ມີເລົ້າເຂົ້າແຄມທາງເລີຍ. ໂອ້ ໂອເຄ ໂອເຄ ເອົາ ດຽວເມືອສົ່ງຊັ້ນນະ. ໂດຍ. ບໍ່ເປັນຫຍັງ ຊິພາພີ່ນ້ອງມາເບິ່ງເລີຍ. ໂດຍ. ວ່າເປັນຈັ່ງໃດເຮືອນຊານຊຸມເຈົ້າ. ມັນພໍໄປພໍມາຢູ່ບໍ່ ຫຼືວ່າຈັ່ງໃດ? ຢູ່ກັນແບບໃດ? ເຮືອນໄມ້ເນາະ? ໂດຍ. ຝາໄມ້ແປ້ນບໍ່? ຝາໄມ້ຜ້າບ້ານ. ຝາໄມ້ຜ້າບ້ານອີກ? ໂດຍ. ໂອເຄ ໂອເຄ. ເຄີຍເຫັນແຕ່ແມ່ເຖົ້າ ແຕ່ບໍ່ເຄີຍເຫັນພໍ່ເຖົ້າລາວຈັກເທື່ອ. ໂດຍ. ເປັນຈັ່ງໃດພໍ່ເຖົ້ານະ? ຍຶກຍັກ ພໍ່ເຖົ້າຢ້ານລາວຢູ່ວັດພຸ້ນບໍ່? ລາວເປັນສິລະວັດບໍ່? ແນວນັ້ນແຫຼະ ມັນມີງານເດ້. ໂດຍ. ຊິມີແຕ່ແມ່ເຈົ້າຫັ້ນເບິ່ງດຽວນີ້ບໍ່? ໂດຍ. ຄັນຊິຢູ່ຫັ້ນກະ ແມ່ເຮົາສ່ວນຫຼາຍລາວໄປຫຼິ້ນເຮືອນອັນນັ້ນ. ຊັ້ນກະລາວກໍລົງວັດພຸ້ນແຫຼະ ເພາະວ່າເຂົາເຈົ້າອີ່ຫຍັງ ເຮັດຕົ້ນອີ່ຫຍັງ ເຮົາກໍບໍ່ຮູ້. ຄືບໍ່ຮູ້ ອ້າຍຄືບໍ່ຮູ້ວ່າມີບຸນມື້ນີ້ ບຸນກອງເຂົ້າວ່າຊັ້ນດອກ. ເອົ້າ ພີ່ນ້ອງ ອັນນີ້ບໍລີບໍ່ໄດ້ເບິ່ງກໍເດີ ອອກມາແຕ່ຖຽງນ້ອງນ້ອຍ ແລ້ວກະຍາວມາເລີຍນະເບິ່ງ. ຂະໜາດບໍລີຂັບລົດໄດ້ນີ້ ບໍ່ໄດ້ເບຣກຄລິບ ບໍ່ໄດ້ຫຍັງ. ຕອນນີ້ 9 ນາທີ ຊິຮອດ 10 ນາທີແຫຼະ. ໂຍ ລາຍຕາແດ່ຈັກໜ່ອຍ ຊິເບິ່ງວ່າມັນຊິຮອດຈັກນາທີນະ. ໂດຍ. ຈາກນານ້ອງເມືອເຮືອນ ແຕ່ມັນບໍລີກໍຂັບໄວບໍ່ໄດ້ ທາງມັນຍາກ ຍາມຝົນແຮງບໍ່ຕ້ອງເວົ້າເຖິງນີ້. ປະມານ 20 ໄປ ບໍລີເບິ່ງ ຄັນບໍ່ກວ່າ ປະມານນັ້ນແຫຼະ 20 ນາທີ. ໂດຍ. ຫຼືເຄິ່ງຊົ່ວໂມງ. ໂດຍ. ຂັບລົດນີ້ຊິວເມືອ. ອ້າຍໆ ຈອດກ່ອນ ນີ້ໆ ເອົ້າ ນີ້ໆ ຈອດໃສ ໄປໃສ? ນີ້ໆໆ ນີ້ຄືຫຍັງ? ດິນຍ່າເຮົາແບ່ງໃຫ້ເພິ່ນວ່າເຂົາຊິຍໍເຮືອນຍໍຊານ. ນີ້ມີສຽງນ້ອຍໆນີ້. ເອົ້າ ຊ່າງວ່າແທ້. ເພິ່ນບອກຄັນ ເຂົາຊິຍໍເຮືອນຍໍຊານ ເພິ່ນບອກ ດິນຍ່າ. ໂອເຄ ໂອເຄ ເບິ່ງ ອ້າຍລະງົງແລ້ວບັດນີ້ ກຳລັງວ່າຊິມາສົ່ງນ້ອງເພິ່ນ ຢູ່ນີ້ບໍ່? ລົດລົງໄດ້ບໍ່ວະ? ໄດ້ວະ. ຊິພາພີ່ນ້ອງລົງເບິ່ງເລີຍຊັ້ນນະ. ແຕ່ວ່າກໍຄ່ຳແດ່ໜ້ອຍໜຶ່ງເດີພີ່ນ້ອງເດີ. ມີລົດທ່ຽວຢູ່ແປະທາງນີ້ເນາະ. ໂດຍ ນີ້ແຫຼະ. ກົງບັງປິນ ໄຮ່ຍາມນີ້ຊິເປັນຂອງເຂົາເຈົ້າຕົວນີ້. ເບິ່ງຊະ ລົງມາ ໄຂປະຕູເປັນບໍ່? ໄຂເບິດເລີຍເນາະບາດ. ເປີດໂລດ ຈັ່ງງ່າຍ ງານຕົວຂາວຫັ້ນແຫຼະ. ໂດຍ ໂດຍ ງ່າຍລະດັບເນາະ ເປີດເປັນຢູ່ບໍ່? ໂອເຄ. ຕົວໃດລະ? ຕົວນີ້ ນີ້ ໃຫ້ນີ້ ອັນນີ້ຊິເປັນຂອງເຂົາເຈົ້າ ໃຫ້ນາເຂົາເຈົ້າຕົວນີ້. ໄປ ຍ່າງໄປເບິ່ງ ອ້າຍ ພາອ້າຍໄປບອກອ້າຍນີ້. ເພິ່ນວ່າຄັນຊິຍໍເຮືອນຍໍຊານ ຍ່າຊິປັນໃຫ້ ເພິ່ນວ່າ. ຄວາມໝາຍວ່າ ທາງຍ່າເຈົ້າເພິ່ນເຫັນທີມງານຊຸມອ້າຍມາຊ່ອຍເລີຍ. ໂດຍ. ເພິ່ນວ່າ ໂດຍ ຖ້າເພິ່ນຊົດຊ່ອຍ ເພິ່ນວ່າ ດິນອັນນີ້ເພິ່ນຍົກໃຫ້ເລີຍ. ໂດຍ ໃຫ້ທັງພໍ່ເຈົ້າ. ໂດຍ. ກໍແມ່ນວ່າ ອັນ ຍົກຢູ່ນີ້ ຕິດທາງນີ້ເລີຍຕິ? ໂດຍ. ດິນຕົວໃດ ໝ່ອງໃດນະ? ໝ່ອງນີ້ ໝ່ອງນີ້ ໝ່ອງກົກຂາມນີ້. ໂດຍ ກົກຂາມໝ່ອງນີ້ກໍໄດ້ ນີ້ກໍໄດ້ ເພິ່ນວ່າ ເພິ່ນແບ່ງໃຫ້ພໍ່ເຮົາບໍ? ເພິ່ນວ່າ ໄຮ່ໃດ ໄຮ່ນີ້ບໍ? ໂດຍ ນີ້ສອງໄຮ່. ຈັກໄຮ່? ໜຶ່ງ ສອງ ສາມ ຫົກໄຮ່. ແມ່ນໄຮ່ເປັນພູດຂອງພໍ່ເຈົ້າເບິດເລີຍ? ໂດຍ. ຫາກະຊິຮູ້ໄດ້ນີ້ພີ່ນ້ອງເອີຍ ກະໄຄແຫຼະ ມີດິນຢູ່ນີ້ຢູ່. ເພິ່ນຫາກະບອກ ພໍ່ຫາກະບອກ ເພິ່ນເຫັນຊຸມອ້າຍເຂົາໄປເດ້ ເພິ່ນວ່າຄັນຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍ ຄັນເຈົ້າບໍ່ມີດິນ ດຽວຍ່າຊິແບ່ງໃຫ້ ເພິ່ນນະ. ໂອເຄ ໄຮ່ນີ້ເລີຍ. ໂດຍ. ທະລຸອອກໄປນະເປັນທາງຢາງເລີຍເດ້ພີ່ນ້ອງເອີຍ. ໂດຍ ເປັນທາງຢາງ ແລະ ອັນນີ້ກໍເພິ່ນອາດຊິຈົ່ງທາງຕິອັນນີ້. ໂດຍ. ບໍ່ ທາງພຸ້ນ ທາງພຸ້ນ. ຮະ? ທາງພຸ້ນ. ບໍ່ ແຕ່ວ່າຄວາມໝາຍວ່າມັນດິນຕິດທາງໃຫ້ອີກເຈົ້າໜຶ່ງແມ່ນບໍ່? ໂດຍ. ເຈົ້າກໍຕ້ອງອອກທາງນີ້. ໂດຍ. ອອກໄປໝ່ອງລົດອ້າຍຈອດຫັ້ນ. ໂດຍ. ເບິ່ງກ່ອນເດີ ຖ້າເຮັດເຮືອນເຮົາຊິເຮັດໄປແບບໃດ? ມັນຕ້ອງມາເບິ່ງກາງເວັນອີກເທື່ອໜຶ່ງ. ໂດຍ. ແຕ່ວ່າກາງຄືນກໍພໍເຫັນພາບຢູ່ ມັນພໍດີສະຫຼົວນະ ນີ້ພີ່ນ້ອງ ນີ້ ໄຮ່ນີ້ກໍແມ່ນ. ແມ່ນ ໄຮ່ເທິງກໍແມ່ນ. ໄຮ່ເທິງກໍແມ່ນ ກົກເຊືອກ ຫຍັບໄປອີກບໍ່ແມ່ນ? ບໍ່ແມ່ນ. ຂາກົກຂາມນີ້ມານີ້ນະນີ້. ໂດຍ. ແລ້ວລົງມາລຸ່ມນີ້ ຂາຄັນນາເລີຍ. ໂດຍ. ແລ້ວຫຍັບໄປທາງຫຼັງອີກສອງໄຮ່ສາມໄຮ່. ໂດຍ. ໄຮ່ຍາວໆເລີຍບໍ່? ໄຮ່ນ້ອຍໆນີ້. ໂອ້ ໄຮ່ນ້ອຍໆ. ໂດຍ ມັນມີອັນນະ ຄັນນາອີກ. ອັນນີ້ຖຽງໃຜ? ອັນນີ້ຖຽງແມ່ຍ່າ ນີ້ກະຖຽງຫຼານລາວ. ໂອ້ຍ ງົງແລ້ວບັດ ໂອເຄ ຍ່ານີ້ຄືພີ່ນ້ອງ ບໍ່ແມ່ນ ຍ່ານີ້ຄືແມ່ຂອງພໍ່. ໂດຍ. ລີ້ນພັນກັນແລ້ວ. ເອົາ ພາອ້າຍຍ່າງເບິ່ງໜ້ອຍໜຶ່ງໄປ ໄດ້ມາເລີຍ. ເອົາ ຂໍໂທດເດີພີ່ນ້ອງ ຖ້າວ່າມັນບໍ່ເໝາະສົມຈັ່ງໃດກໍ ມັນກະເທີນໄດ້ມາເລີຍ. ບ່າວລີມານຳ ອາສາມາສົ່ງນ້ອງນ້ອຍເພິ່ນຫັ້ນແຫຼະ ກຳລັງວ່າຊິເຂົ້າໄປເບິ່ງເຮືອນ ລະພັດນ້ອງເພິ່ນວ່າ ຫາກະບອກນີ້ນະ ຍັງບໍ່ທັນພາໃຜມາເບິ່ງຕິ? ຍັງ ເພິ່ນຫາກະບອກ. ແມ່ ເພິ່ນຫາກະບອກ ເພິ່ນເຫັນຜູ້ໃຫຍ່ເຂົ້າມາເດ້ ເພິ່ນວ່າຄັນບໍ່ມີດິນ. ຄັນວ່າປຸກເຮືອນຢູ່ນີ້ກໍແມ່ນນ້ອງໂອເຄເລີຍແມ່ນບໍ່? ໂດຍ. ມັນກໍພໍດີຢູ່ແຫຼະ ອ້າຍວ່ານີ້ ມັນໃກ້ທາງຍ່າງເດ້ນີ້ ທາງຍ່າງນີ້ຮອດໜ້ອຍດຽວໜຶ່ງນີ້ນະ ມີເສົາຟືນເສົາໄຟເນັ່ງມານີ້ເລີຍ. ໂດຍ ແລ້ວກໍນີ້ ໄຮ່ນີ້ ໂດຍ ສາມໄຮ່ເດ້. ຕໍ່ລົງມານີ້ແມ່ນໄປນີ້ບັດນີ້. ໂດຍ. ໄປຊື້ຖຽງຫັ້ນ. ໂດຍ. ໄປແນວນີ້ເນາະ ອັນນີ້ເນາະ ແລ້ວຖັດໄປທາງຫຼັງຫັ້ນນາ ໃຜສະຫຼະຕົວທາງຫຼັງ? ອັນນັ້ນກໍຂອງເພິ່ນ ອັນນັ້ນກໍຂອງເພິ່ນ ຂອງແມ່ຍ່ານີ້. ໂດຍ. ພູດລາວເອງ ແລະ ຖັດຕິດຖະໜົນນັ້ນກໍຂອງລາວຄືກັນ. ໂດຍ. ດີແຕ່ບໍ່ຕິດຖະໜົນເນາະ ແຕ່ວ່າກໍຍັງໜ້ອຍດຽວໜຶ່ງ ບໍ່ມີບັນຫາດອກ. ໂດຍ. ຫຼຽວໄປນີ້ໜ້ອຍດຽວໜຶ່ງນະ ໝ່ອງລົດບ່າວລີຈອດ. ໂດຍ. ແປັບດຽວໜຶ່ງ ນີ້ເນາະ ກໍແມ່ນເລີຍ. ໂອເຄ ໂອເຄ ຫຍັບມານີ້ ມັນກໍໄດ້ ຫຍັບມານີ້ ມານີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກໄຮ່. ໂອ້ ດຸດນີ້ກໍກວ້າງເຕີບເດ້ຫຼ້າເອີຍ ໃຜເຮັດຊະນາແຕ່ເກົ່າອັນນີ້? ຫຼານເພິ່ນ. ໄມ້ກົກໄມ້ກົກຕອກນີ້ ໂຫ ຖ້າດຸດຄົບເບິດເລີຍນີ້ແມ່ນວ່າ ດຸດອອກເບິດນີ້ກວ້າງເຕີບ ເອົາເລື່ອງຢູ່. ໂດຍ. ເຮືອນນ້ອງນ້ອຍເຮັດໄຮ່ດຽວກໍພໍແລ້ວ. ໂດຍ. ໄຮ່ດຽວຫຼືໄຮ່ປາຍໆ ແຕ່ວ່າດິນນີ້ມັນບໍ່ໄດ້ພຽງກັນ ເຈົ້າຍ່າງໄປພຸ້ນເບິ່ງດູ ດິນນີ້ມັນບໍ່ພຽງກັນ ອ້າຍເບິ່ງ. ໂດຍ. ມັນຊິເປັນຂັ້ນເປັນຂັ້ນຢູ່. ນີ້ ຕົວນີ້ກໍຊິສູງນີ້. ໂດຍ. ຄັນເຮັດເຮືອນນີ້ ເຈົ້າຊິເຮັດຢູ່ໃສ? ມາໄຮ່ນີ້. ແລ້ວຫັນໜ້າອອກລົດອ້າຍພຸ້ນເນາະ. ໂດຍ. ຫຼືວ່າຫັນໜ້າອອກຖະໜົນວະ? ຫັນໜ້າອອກຖະໜົນ. ຍັງບໍ່ທັນວ່າດອກ ແລ້ວຈັ່ງວ່າກັນຕອນ. ໂດຍ. ນີ້ໆ ຖ້າສົມມຸດເຮັດເຮືອນນີ້ ເຮັດບັດໄຮ່ນີ້ກໍໂອເຄລະນີ້ ນີ້ບັດໄຮ່ໜຶ່ງນີ້. ພີ່ນ້ອງເອີຍ ເຮັດແລ້ວຫັນໜ້າອອກກົກຂາມພີ້ກໍໄດ້ນີ້ ຫັນໜ້າອອກພີ້ເລີຍ. ໂດຍ. ຄັນຊິຫັນໜ້າອອກພີ້ພັດ ນ້ອງເພິ່ນວ່າດິນນີ້ບໍ່ແມ່ນດິນເພິ່ນ. ແມ່ນແຫຼະ. ຕາມຫຼັກມັນກໍຕ້ອງຫັນໜ້າອອກຖະໜົນພີ້ແຫຼະ. ໂດຍ. ຫຼືວ່າຈັ່ງໃດ ຈັ່ງວ່າກັນ ແດນຢູ່ນີ້. ໂດຍ ຄັນນາເລີຍ ຄັນນາເລີຍ ຄັນນາຕົວນີ້ເລີຍ. ໂດຍ. ຂອງໃຜຕົວນີ້ ກໍຂອງລາວຄືກັນບໍ່? ຂອງເຂົາເຈົ້ານະ ເຈົ້າຂາຍແລ້ວເດ້ ຂອງປ້າ ປ້າພຸ້ນຢູ່ດົງເຫັນພຸ້ນ. ແຕ່ກໍໄດ້ຢູ່ ສົມມຸດວ່າດິນມາຄູນຢູ່ແຖວນີ້ ວ່າເຮົາຊິປົກແຖວນີ້ ກໍອາດຢາກຫັນໜ້າອອກຖະໜົນໃຫຍ່ ກໍຫັນອອກໄປພີ້ເລີຍນະ. ໂດຍ. ໄດ້ຄືກັນ. ເອົ້າ ດີແລ້ວ ມັນຈັ່ງບໍ່ໄດ້ຊື້ດິນຊັ້ນນະບັດນີ້. ຕະກີ້ກໍຍັງວ່າກັງວົນວ່າຫາດິນຊື້ຂາຍກໍຖືກຢູ່. ເພິ່ນກໍຫາກະເວົ້າເດ້ ພໍ່ຫາກະບອກ ຫາກະບອກພໍ່. ໂອເຄ ເປັນດິນເພິ່ນວ່າຊັ້ນ ແຕ່ວ່າເຮົາເບິ່ງກາງຄືນກໍອາດຊິບໍ່ຄັກປານໃດ ຕ້ອງເບິ່ງກາງເວັນ. ຖັດໄປນີ້ນີ້ເປັນປ່າໄມ້ວິກ. ໂດຍ. ປ່າໄມ້ວິກເດີພີ່ນ້ອງ ປ່າໄມ້ວິກ ແລ້ວກໍຖັດໄປຫັ້ນນະແມ່ນຖຽງ. ໂດຍ. ຖຽງ. ເຈົ້າກໍເຄີຍມາໄດ້ເຮັດນາຢູ່ນີ້ຢູ່ບໍ່ຊະ? ແຕ່ເຮົາຍັງນ້ອຍໆ ມາຊ່ອຍເພິ່ນຢູ່ ແບບມາດຳມາຊ່ອຍເພິ່ນແຖວນາ ແມ່ເຖົ້າເຮົາກໍໄປຊ່ອຍເພິ່ນ. ໂອເຄ ໂອເຄ. ຍ່າເຈົ້າຢູ່ໃສດຽວນີ້? ຢູ່ບ້ານນາແພກພຸ້ນ. ນາແພກນ້ອຍ? ນາແພກໃຫຍ່. ນາແພກໃຫຍ່ນີ້. ດຽວເດີ ອ້າຍຢາກວິນແຫຼະ. ອັນທີ່ເຮົາຊິເມືອນີ້ແມ່ນ ເຮືອນແມ່ເຖົ້າ ເຮືອນແມ່ ຂອງແມ່ ແມ່ຂອງແມ່. ໂດຍ ອັນນີ້ເປັນນາແມ່ຂອງພໍ່. ໂດຍ. ແລະ ອັນນາທີ່ເຈົ້າຢູ່ປັດຈຸບັນນີ້ເດ້? ຢູ່ພຸ້ນ. ທີ່ເຮົາຢູ່ ເປັນຂອງແມ່ ນາແມ່. ໂອເຄ ເປັນພູດທາງແມ່ເຖົ້າເຈົ້າ. ໂດຍ. ຕົວນີ້ແຫຼະເປັນພູດທາງແມ່ຍ່າ. ໂດຍ. ເພິ່ນຍັງເບິດຄູ່ຄົນ? ຍັງຍ່າ. ປູ່ເຈົ້າເສຍແລ້ວ? ໂດຍ. ຍ່າລາວກໍເຖົ້າແລ້ວ ຫຼົງໆລືມໆແລ້ວ. ເຖົ້າເຕີບແລ້ວ ຟັງຊົງວ່າ ເຖົ້າແລ້ວ. ເອົາ ໄດ້ມາເຫັນດິນນ້ອງນ້ອຍ ພີ່ນ້ອງ ໂອ້ຍ ສວຍ ສວຍງາມໄດ໋ພີ່ນ້ອງ ງາມ ງາມຫຼາຍ. ນີ້ເປັນທາງຄົນຍ່າງບໍ່ ຫຼືຈັ່ງໃດ? ທາງຄົນ. ແລະເຫັນແລ້ວເໝາະ ເໝາະຄັກອີ່ຫຼີ ກົກເຊືອກ. ໂດຍ. ຕ້ອງໄດ້ລົ້ມອອກນີ້ ຕ້ອງໄດ້ຕັດອອກ ແລ້ວເຮັດໄມ້ເລີຍ ເຮັດໄມ້ເຮັດເຮືອນ ສົມມຸດວ່າ. ໂດຍ. ເອົ້າ ຊ່າງເປັນແທ້ບັດນີ້ ເຂົ້ານີ້ກໍຊິບໍ່ງາມປານໃດ ບ່າວລີເບິ່ງຊົງນີ້ ມີແຕ່ຫຍ້າຊະສ່ວນຫຼາຍນີ້ ເຂົ້ານາໂຄກເຮີ້ຍ ນາແປະຖະໜົນໃຫຍ່. ອັນນີ້ກໍກົກເຊືອກໃຫຍ່ຄືກັນ ແຕ່ວ່າເຮືອນນີ້ຍັງບໍ່ທັນມີເຮືອນໃຜເດ້ພີ່ນ້ອງ ແຕ່ຊິຫຍັບໄປຈັກໜ້ອຍຫັ້ນມີຢູ່ ມີຢູ່ ແຕ່ຫຍັບມານີ້ໜ້ອຍໜຶ່ງກໍແມ່ນເຮືອນ ເປັນທາງເຂົ້ານານ້ອງອີນະ ຫຍັບໄປໜ້ອຍດຽວໜຶ່ງ. ໂດຍ. ແຕ່ວ່າດຽວມັນກໍມີເອງດອກ ຕໍ່ໄປຮະ. ເຂົາເຈົ້າວ່າຊິຍໍແນວນີ້ບໍ່? ເຫັນເຂົາເຈົ້າແກ່ເສົາມາ ໄດ້ຍິນເຂົາ ຈັກໜ້ອຍກໍຄົນອອກມາຫຼາຍແລ້ວ ຈັກໜ້ອຍ. ໂອເຄ ໂອເຄ ຄວາມໝາຍວ່າມັນແປະທາງນີ້ມັນບໍ່ອຶດດອກ ຄົນຊິມາເຮັດເຮືອນອະນາຄົດນະ. ໂດຍ. ພີ່ນ້ອງເອີຍ ອັນນີ້ນ້ອງນ້ອຍເພິ່ນເຮັດເຮືອນສອງສາມຫຼັງ ສີ່ຫຼັງກໍຍັງໄດ້ ໄດ້ເບິດເລີຍແປະທາງນີ້. ໂດຍ. ເອົາ ໂຊກດີແລ້ວຊັ້ນນະ ມີເຮືອນມີເງິນແລ້ວແມ່ນເຮັດເຮືອນໃຫ້ເຈົ້າໄດ້ເລີຍເນາະ ຢູ່ນີ້ໄດ້ເລີຍ. ໂດຍ. ເອົາແລ້ວພີ່ນ້ອງເອີຍ ໃຫ້ຖືກເລກສັກ 300-400 ລ້ານກ່ອນ ຊິຫາຊື້ເສົາມາໃຫ້ເດີ. ມື້ໃດອ້າຍຊິຖືກ? ຈັກແລ້ວ ບໍ່ໄດ້ຊື້ຊ້ຳ. ເອົ້າ ມັນເວົ້າບໍ່ໄດ້ເດ້ ຄົນເຮົາເກີດມັນມື້ມາຊື້ຢູ່ ດົນໆຊື້ເທື່ອ. ໂດຍ. ພີ່ນ້ອງເອີຍ ເຮົາຝັນມື້ນະວ່າອີ່ຫຍັງໄລ່ ວ່າແຂ້ໄລ່ ແລ້ວອອກເລກອຽນ. ແຂ້ໄລ່. ໂດຍ. ໄລ່ຢູ່ໃນນ້ຳ ບໍ່ໄດ້ເລກອຽນ ມື້ຊືນນີ້. ໂອເຄຊັ້ນນະ ໄດ້ເຫັນແລ້ວພີ່ນ້ອງ ໄດ້ເຫັນທີ່ດິນນ້ອງນ້ອຍ ກໍດິນງາມເດ້. ໂອ້ ເຂົ້າທ່າ ເຂົ້າທ່າ ເພາະວ່າມີໂອກາດຊິມາເບິ່ງໃໝ່. ໂດຍ. ຕອນກາງເວັນຈັ່ງວ່າກັນ ນີ້ກໍຢາກກຳລັງມືດພໍດີ ພີ່ນ້ອງ ກຳລັງມືດສະຫຼົວໆ. ອັນນີ້ນີ້ເປັນອີກດິນອີກເຈົ້າໜຶ່ງແມ່ນບໍ່ ຟາກໄປນີ້? ນະ ດິນລັດໂຕນີ້. ໂອເຄ ແຕ່ວ່າເຮົາກໍຕ້ອງມີທາງອອກໜ້ອຍໜຶ່ງ ປະມານ 50 ແມັດ ແປະທາງຢາງນີ້ເຂົ້າມານີ້ ແຕ່ວ່າໄຮ່ນີ້ເປັນອີກເຈົ້າໜຶ່ງເດ້ນີ້. ໂດຍ. ແຕ່ວ່າກໍດີແລ້ວ ມັນຫຼັງເສົາໄຟຟ້າເດ້ ຕົວນີ້ເສົາໄຟ ເຮົາເຮັດເຮືອນຢູ່ນີ້ຫັ້ນຖືກແລ້ວ ແຕ່ເຮັດໃກ້ຫຼາຍມັນກະ ໂອ້ ຢ້ານໄຟ. ໃກ້ໄຟໂພດ. ໂອເຄ ໂອເຄ ຮູ້ເລື່ອງຮູ້ລາວບາດນີ້ພີ່ນ້ອງເອີຍ ເປັນດິນເພິ່ນປູກໄມ້ວິກຕົວນີ້ ແລ້ວກະມີຕົ້ນມະຂາມຢູ່ທາງໜ້າ. ຕົ້ນໝາກປິນ. ຮະ? ຕົ້ນໝາກປິນ. ບໍ່ໄດ້ແມ່ນມະຂາມບໍ່ຊະ? ບໍ່ ເຮົາໄດ້ຍິນໄດ້ວ່າຕົ້ນມະຂາມແທ້. ຮະ? ຕົ້ນໝາກປິນ ຕົ້ນໝາກປິນ ຕົ້ນໝາກເປັນເດ້. ຕົ້ນໝາກເປັນ. ໂດຍ. ເອົ້າ ບໍ່ແມ່ນຕົ້ນມະຂາມ. ອ້າຍຕາລາຍບໍ່ຊະ? ໂອເຄ ໂອເຄ ໄປຊັ້ນນະ ເມືອ ມັນຊິມືດແລ້ວພີ່ນ້ອງເອີຍ. ໂດຍ. ແລ້ວຈັ່ງວ່າກັນ ນີ້ກະເປັນເລື່ອງທີ່ນ້ອງນ້ອຍບໍ່ເຄີຍບອກໃຜມາກ່ອນ ຫາກໍໄດ້ຮູ້ ເພາະນ້ອງເພິ່ນກໍຫາກໍຮູ້ວ່າຊັ້ນ. ໂດຍ. ຫາກໍຮູ້ແລ້ວກໍເລີຍ ບອກ ບອກທາງບ່າວລີ ເພາະວ່າບ່າວລີກຳລັງຊິມາສົ່ງນ້ອງ ເພິ່ນກໍເລີຍວ່າ ເອົ້າ ອ້າຍ ດິນເຮົາຢູ່ນີ້ເດີ ວ່າຊັ້ນ ເພາະວ່າກໍຄຸຍກັບນ້ອງເພິ່ນ. ຫາກໍບອກພໍ່ ພໍ່ຫາກໍບອກເຮົາ ເຮົາຫາກໍຮູ້ນະ. ທີ່ຮູ້ກໍບອກອ້າຍລີນີ້. ໂອເຄ ໂອເຄ ຊັ້ນນະ ພີ່ນ້ອງເອີຍ. ໂອເຄ ແລ້ວຈັ່ງວ່າກັນ ມີເງິນແລ້ວຊິມາເຮັດໃຫ້ເດີເຮືອນເດີ ຈັ່ງວ່າກັນ. ໂດຍ. ມີເງິນຜູ້ໃຫຍ່ເພິ່ນນັ້ນຊ່ອຍ ຊົດຊ່ອຍ ຫຼືວ່າຈັ່ງໃດກໍຈັ່ງວ່າກັນ. ໂດຍ. ໄປໃສ່ນ້ອງນ້ອຍ ສະບາຍດີກ່ອນ ດຽວຊິມາສົ່ງນ້ອງເພິ່ນຢູ່ເຮືອນບັດນີ້. ໂດຍ ໂດຍ ໂດຍ.